ນີ້ເຮົາຊິມາເກັບຈີນາຍກັນ ພາຍຫຼັງທີ່ຄອງຄອຍມາດົນ ໃນການເກັບຈີນາຍນີ້ກໍມີຜູ້ຈຸດຖ່ານໄວ້ໃຫ້ຮຽບຮ້ອຍ ເພື່ອເປັນອຸປະກອນສຳລັບການປຸງແຕ່ງຈີນາຍ ແລ້ວເຮົາມາເກັບນຳກັນວ່າມື້ນີ້ເຮົາຊິໄດ້ຈັກໂລ. ໄປເກັບກັນເລີຍ. ໄປ. ຈີນາຍກ່ອນທີ່ຈະເກັບໃນຄອກນີ້ມັນມີແຕ່ໄຂ່ຢູ່ສີ່ແຖວ. ໜ້າຄົນເກັບຈີນາຍ. ຄົນເກັບຈີນາຍບໍ່ທັນອັນນັ້ນຊ້ຳ ເຈັບແຂນກ່ອນລະ. ຕັ້ງໄວ້ກ່ອນຈັກຖາດ. ຜົງອັນນັ້ນມັນວິນນະເຮີ້ຍ. ຈິກເອົາໃຫ້ໜ່ອຍກ່ອນ. ນີ້ ຜົງປັດເປັນຫຍັງ? ເປັນຫຍັງ? ເດ້ ນ້ຳເຕັມເລີຍ. ຕົວນີ້ກໍຂາດແລ້ວ. ຂາດແລ້ວ ແລ້ວກໍເພາະວ່າອັນນັ້ນນະ. ຮະ? ຖົງຢາງເລີຍອັນນັ້ນ ເພາະວ່າຈະ ຊອກຕົວນີ້ໄປແນ່ ອັນນັ້ນແມ່ເອົາໄປໃສ? ວ້າຍ ມັນຄືງອກເປັນທ່ອນຢູ່ແທ້ ຄືງອກເປັນທ່ອນຢູ່ແທ້. ຈິກນ້ຳເອົາ. ຮະ? ຈິກນ້ຳເອົາ. ຄືເກົ່ານັ້ນໃສ່ທັນ. ຕົວນັ້ນມັນລຸກົ້ນຫວາ? ເຮົາທັງປັດທັງຫຼອມໄປຫົ່ມກັນ. ມັນໄດ້ຕຳທີ່ລະ ເຈົ້າທຳມາກິນ. ນີ້ໄດ ເຂົ້າແລ້ວມັນໂກນ. ຖ້າເບິ່ງ ພໍເກັບບໍ່? ພໍເກັບບໍ່? ໄມ່ເກັບຖ້າກໍໄດ້ ຫຼືພໍ່ຊິໄປດັງໄຟ. ນີ້ແມ່ນຈີນາຍທັງໝົດທີ່ມີໃນຄອງ ບໍ່ຮູ້ວ່າຊິໄດ້ຈັກໂລ ມີແຕ່ຖ້າເບິ່ງວ່າຜົນສະຫຼຸບຂອງມັນອອກມາມັນຊິໄດ້ຈັກໂລ.